ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ມາພົບກັບບ່າວຕ້ອຍຍັງເຫິງຄືເກົ່າ. ມື້ນີ້ໄດ້ໝາກຕ້ອງຍາມບ່າຍພີ່ນ້ອງ ປະມານ 2-3 ໂມງ ຫາກະເລີກຮຽນ ຄຶດຢາກໝາກຕ້ອງ ກະເລີຍໃຫ້ເດັກນ້ອຍໄປລັກຄືເກົ່າ ລັກຂອງບ້ານສີເກີດນີ້ແຫຼະ ຈັກຂອງໃຜຢ່າປາກເດີ. ແລ້ວກະໄດ້ຜັກຂະແຍງພີ່ນ້ອງ ຜັກຂະແຍງມາກັບ ແລ້ວກະໝາກເຂືອ ຫົວຜັກບົ່ວນີ້ ໂອ້ຍ ພີ່ນ້ອງເອີຍ ໄດ້ຊິກິນເບິດນີ້ເບິ່ງ. ມາ ມາພີ່ນ້ອງ ມາກິນນຳກັນເດີ. ເບິ່ງ ຄຳແລກ ເບິ່ງແຈ່ວກະໄດ້ ແຈ່ວຂອງຕູ້ຟອງນີ້ນະ ພີ່ນ້ອງເອີຍ ໜຽວຕຸ້ຍຕຸ້ຍ ເບິ່ງ. ຫວານຈ້ວຍ ເບິ່ງ ແກງຜັກຂະແຍງມັນເປັນແນວໃດ ຈະມາຄັກແທ້. ບ່າວຕ້ອຍເປັນຄົນມັກກິນຜັກຂະແຍງເດ້ ຄັນກິນກັບອັນຕຳນີ້ ຕຳໝາກຕ້ອງບໍ ກິນກັບໝາກຕ້ອງບໍນີ້ ໂອ້ ສຸດຍອດແລ້ວພີ່ນ້ອງເອີຍ. ເບິ່ງ ໂອ້ຍ ຝູງບິນຕຳ. ເອົາເວີຍ ພີ່ນ້ອງເອີຍ ຕຳບວກໄປ ສຸດຍອດພີ່ນ້ອງ. ໂອ້ ຊິໄດ້ອື່ນໃນເດີບາດນີ້ພີ່ນ້ອງ ເບິ່ງຄຳນີ້. ເບິ່ງ ມະເຂືອຈັກໜ່ອຍ. ເດັກນ້ອຍເຂົາກະໄດ້ໃຈຂະໜາດໃດພີ່ນ້ອງເອີຍ ວ່າແຕ່ຫົວໜ້າຢາກນະ ປຶ້ງ ແລ່ນລິບໂລດ ແຊັດບອກນະ ໄປເອົາໄວຂະໜາດໃດ ໄດ້ໃຈຂະໜາດນີ້. ຫໍ່ແບບນີ້ເດີພີ່ນ້ອງ ເບິ່ງຄຳນີ້. ໂອ້ຍ ເຫ່ຍຊ້ຳ. ແຊບພີ່ນ້ອງເອີຍ ມາເດີ ບັນຍາກາດຢູ່ຂ້າງໂພນພີ່ນ້ອງເອີຍ ນີ້ແຫຼະ ຍາມໄຮ່ຍາມນາ ກິນໝາກຕ້ອງ ສົ້ມ. ບ່າວຕ້ອຍເປັນຄົນມັກກິນສົ້ມໂດຍສ່ວນໂຕຢູ່ແລ້ວ ແຮງຄັກ ບາດນີ້ໄດ້ໝາກຕ້ອງມາ. ຈັກໃຜພາເຮັດພີ່ນ້ອງເອີຍ ເອົາໝາກຕ້ອງມາກິນກັບຜັກຂະແຍງນີ້ ຈະແມ່ນເຂົ້າກັນ ຫອມຫ້ວຍ ແລ້ວກັບຕຳໝາກຂາມນ້ອຍເດີ. ອັນນີ້ເບິ່ງ ມື້ໜ້າຊິຕຳໃຫ້ກິນ ໝາກຂາມນ້ອຍຍັງບໍ່ທັນເປັນຄັກ. ອໍ ກັບຜັກນີ້ເບິ່ງ ເຮັດໄດ້ຊິກິນເບິດພີ່ນ້ອງ. ໂອ້ຍ ເຫື່ອແຕກ. ມາແລ້ວ ສົດໆ ພີ່ນ້ອງ. ມາສະໃຈແທ້ວະ. ເບິ່ງແຈ່ວ ແຈ່ວນີ້ກະຮ້ານປ້າຟອງ ສຸດຍອດ. ເພິ່ນກະໃຫ້ໄດ້ໃຈໄດ໋ ບອກວ່າຕຳເຜັດໆ ຫວານໆ ເດີ ນົວໆ ນີ້ ໂອ້ຍ ເພິ່ນກະຈັດໃຫ້ໂລດ. ສຸດຍອດ ຄິດຮອດນາບ້ານເຮົາເດ້ເນາະພີ່ນ້ອງ. ເອົາອີກຄຳໃຫຍ່ໆ ນີ້ ໂອ້ຍ ກຸຍຈິໂປມຄັກ ເບິ່ງຕິນີ້. ອຸ້ຍ ອັນໃດຊິກິນເບິດພີ່ນ້ອງ ເຫື່ອກໍໄດ້. ໂອ້ຍ ສະໃຈບ່າວຕ້ອຍຫັ້ນລະ ຄິດຢາກຫຼາຍມື້ລະ ກິນແຕ່ມື້ພຸ້ນລະ ອັດຄລິບແຕ່ມື້ພຸ້ນ ແຕ່ບໍ່ໄດ້ຄິດ ໂອ້ ຢາກອີກ ມາ. ສະໃຈພີ່ນ້ອງ ກິນບໍ່ເບິດດອກ ງ່າຍກະຫຼາຍໆ ມາຖົງບັກໃຫຍ່ ເດັກນ້ອຍກໍໄດ້. ພິລຶກຫຼາຍ. ເອົ້າ ຄຳນີ້ເບິ່ງ. ໂອ້ ບໍ່ເບິດດອກພີ່ນ້ອງ. ເອົ້າ ແນວໃດກໍຝາກເປັນກຳລັງໃຈໃຫ້ບ່າວຕ້ອຍແດ່ເດີ ກົດໄລ້ ກົດແຊ ກົດຕິດຕາມໃຫ້ບ່າວຕ້ອຍຍັງເຫິງແດ່ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ຂອບໃຈ.